ກິນດີ ແລ້ວກໍເປັນເສດຖີ. ບັດນີ້ເປັນເສດຖີ ມີໝັ້ນແລ້ວ ນ້ອງຊາຍກໍທ່ຽວເຂົ້າວັດເຂົ້າວາ ປະຕິບັດດີ ປະຕິບັດທຳ ເຮັດດີຕໍ່ພໍ່ແມ່ ແລ້ວກໍຄູບາອາຈານ ຟັງເທດ ໄປຝຶກຝົນເກັ່ງ ພາວະນາເກັ່ງ. ອັນນີ້ນ້ອງຊາຍແລ້ວ ຈ່ອຍໆ ແລ່ໆ ອ້າຍລາວເປັນຄົນດີຄົນງາມແລ້ວ ແຕ່ວ່າພໍ່ກໍທຳນາຍໄວ້ວ່າ ເຮັດດີກໍໄດ້ດີ. ພໍ່ເວລາຊິຕາຍ ເພິ່ນກໍເອົາລູກມາສອນເດ້ ເພິ່ນສອນລູກວ່າຊີ້ ເຮັດດີ ເວົ້າດີ ຄິດດີ ຜີຢ້ານ ເຮັດດີ ເວົ້າດີ ຜີຢ້ານ ເຮັດດີ ເວົ້າດີ ຄິດດີ ຜີຢ້ານ ເຮັດຊົ່ວ ເວົ້າຊົ່ວ ຄິດຊົ່ວ ຜີກິນ. ບັດນີ້ລະພໍ່ຕາຍແລ້ວ ພໍ່ລະ ມັນມີເທິງພູຢູ່ແຄມນາເພິ່ນ ພູສູງໆ ລະເອົາພໍ່ໄປຝັງມາແລ້ວ ພາລູກໄປເກັບເຫັດ ບໍ່ຮູ້ຈັກບ່ອນຝັງ ໝາຍໄວ້ ໝາຍຕົ້ນໄມ້ຕົ້ນນັ້ນຢູ່ເທິງພູສູງໆ. ພໍ່ຕາຍມື້ຄືນ ແລ້ວບັດນີ້ໃຫ້ເອົາພໍ່ໄປຝັງໄວ້ຫັ້ນຊັ້ນ. ພໍ່ຕາຍແລ້ວປຶບ ໃຫ້ແບກຂຶ້ນມາຝັງໄວ້ຫັ້ນເລີຍ. ສອນໃຫ້ອ້າຍເມືອເດ້ ເມືອກະ ອ້າຍນີ້ຜູ້ເປັນຄົນອົດທົນນະ ກິນເຫຼົ້າກິນຢາແລ້ວເນາະ ກິນເຫຼົ້າກິນຢາຫຼາຍກໍເມື່ອຍເດ້ ແບກພໍ່ຂຶ້ນເມືອແລ້ວ ໄປຮອດກາງທາງແລ້ວເມື່ອຍ ເມື່ອຍແລ້ວ ຍັດໃຫ້ນ້ອງຊາຍ ນ້ອງຊາຍກໍແບກພໍ່ເມືອເລີຍ ທັງສຽມແດ່ ທັງແບກພໍ່ເມືອ ມັນໜັກຂຶ້ນ ອົດທົນ ອົດທົນແລ້ວກໍ ມຶງແບກຂຶ້ນເມືອຜູ້ດຽວຊະພໍ່ມຶງ ບອກນ້ອງຊາຍ ນ້ອງຊາຍແບກຂຶ້ນເມືອແລ້ວພໍດີຂຶ້ນຮອດຈອມພູ ມັນກໍແຈ້ງ ແຈ້ງແລ້ວຂຸດຂຸມຝັງ ແລ້ວມາເປີດຂຸມໜ້າພໍ່ ມາເປີດ ແລ້ວຊິລ້າງນ້ຳມະພ້າວໃຫ້ພໍ່ນະເນາະ ລ້າງນ້ຳມະພ້າວຊິເອົາພໍ່ຝັງ ແລ້ວເປັນທ່ອນຄຳເບິດ ທ່ອນຄຳເບິດແລ້ວ ກໍມີແຮງຂຶ້ນຫຼາຍເຕີບແລ້ວເນາະ ເປັນທ່ອນຄຳໄດ້ອີ່ພໍ່ ເຮົາຂໍດີໂກ້ອັນໜຶ່ງ ຫຼືຂໍມີຫຍັງນະ ພໍ່ກໍເຮັດເຂົ້າໄລ່ອອກມານະ ທ່ອນຄຳນະ ແລ້ວມັນກໍຍັດໃສ່ຖົງ ແລ້ວເອົາຜັກປ່າແລະຜັກຕິວ ຜັກຫຍັງເຕັງໄວ້ຊັ້ນນະ ເຕັງໄວ້ແລ້ວກໍຝັງພໍ່ດີໆ ແລ້ວລົງມາ ລົງມາກໍມາຂາຍຢູ່ວຽງ. ຖ້າພວກນ້ອງຊາຍພວກເປັນຄົນຂີ້ອົ້ມເດ້ ແລະຂະຫຍັນເຂົ້າວັດແດ່ ປະຕິບັດທຳແດ່ ເປັນຄົນດີນະ ຄົນຊື່ໆ ເວົ້າບໍ່ອວດບໍ່ໂອ້ ແລ້ວມາຂາຍແລ້ວກໍມີພໍຢູ່ພໍກິນຫັ້ນແຫຼະ ພໍຢູ່ພໍກິນແລ້ວ ຈົນເຖົ້າຕາຍຫັ້ນຍັງບໍ່ໝົດນະຄຳຫັ້ນນະ ແລ້ວໄປເອົາມາລ້ຽງລູກລ້ຽງຫຍັງໃນຄອບຄົວ. ເພາະນ້ອງຊາຍຫັ້ນກໍບໍ່ໄດ້ທຳງານໜັກ ເພາະວ່າປະຕິບັດດີຕໍ່ພໍ່ເດ້ ປະຕິບັດດີຕໍ່ພໍ່ແມ່ ເພາະວ່າອ້າຍບໍ່ໄດ້ ເພາະວ່ານ້ອງຊາຍກໍບໍ່ບອກເດ້ ເປັນຫຍັງບໍ່ບອກ ເພາະວ່າພໍ່ມຶງແບກຂຶ້ນເມືອ ໄປຮອດກາງທາງແລ້ວເມື່ອຍ ເປັນຄົນຂີ້ຄ້ານມັກງ່າຍ ແລ້ວກໍຂີ້ເຫຼົ້າຂີ້ຢາແຫຼະເນາະ. ນ້ອງຊາຍນີ້ຄົນດີ ເຂົ້າວັດປະຕິບັດດີ ປະຕິບັດຊອບຕໍ່ຜູ້ເຖົ້າ ພໍ່ແມ່ ຄູບາອາຈານ ປະຕິບັດດີ ແລ້ວແບກຂຶ້ນເມືອແລ້ວ ລາວບໍ່ມີ ລາວກໍໄປຂໍນຳພໍ່ ດີໃຫ້ດີໃຫ້ຊະນະ ເອົາມາຂາຍຈົນເຖົ້າຕາຍກໍບໍ່ໝົດ ເອົາມາຊື້ຢູ່ຊື້ກິນ. ລາວກໍວ່າລາວເປັນກຳມະກອນ ກຳມະກອນຂາຍກະລິ່ງ ໝາກມ່ວງຊະນະ ໝາກມ່ວງໝາກກອກນະ ແລ້ວລາວກໍໄປເຮັດວຽກຢູ່ທຸກມື້ ແຕ່ວ່າເຮັດບໍ່ໄດ້ພໍແກ້ໜ້ານະ ແຕ່ວ່າມີເງິນມີຄຳເຕັມເຮືອນ ເພາະວ່າພໍ່ເອົາໃຫ້ເດ້ ລາວຢາກໄດ້ຫຍັງລາວກໍໄປຂໍບິນຳພໍ່ ເປັນກ້ອນຄຳເບິດເດ້ພໍ່ນະເນາະ. ແລ້ວໝູ່ຖາມ ໄທບ້ານໄທເມືອງຖາມກໍໄປຊອກຜັກກູດ ໄປຊອກເຫັດເດ້ ແລ້ວກະເປົາລາວເຕັມນັ້ນ ລາວກໍເອົາເຫັດກົກໄວ້ ເອົາໃບຕິວຜັກກູດກົກ ແລ້ວລາວກໍວ່າໄປຫາຜັກໃນປ່າມາຂາຍຊະນະ ເປັນກຳມະກອນ ເປັນຄົນຫາເຊົ້າກິນຄ່ຳ ລາວກໍວ່າ ແຕ່ວ່າທີ່ແທ້ຈິງມີແລ້ວ ນຸ່ງເຄື່ອງກໍເຄື່ອງເກົ່າໆຫັ້ນແຫຼະ ແບບຄົນບໍ່ອວດບໍ່ໂອ້ເດ້ເນາະ ແລ້ວມີທຳ ມີທຳ ແລະມີຄຳອີກນະ ມີເງິນ ມີຊັບ ນັ້ນລະປະຕິບັດດີຕໍ່ຜູ້ເຖົ້າ ດີເນາະ ປະຕິບັດດີກໍໄດ້ດີ ປະຕິບັດເລີດກໍໄດ້ເລີດ ປະຕິບັດທີ່ຮ້າຍຕໍ່ພໍ່ແມ່ ຕໍ່ພະພຸດທະສາສະໜາກໍໄປເລີດ ປະຕິບັດດີຕໍ່ພໍ່ແມ່ ຕໍ່ຄູບາອາຈານ ຕໍ່ວັດວາສາສະໜາ ປະຕິບັດຕົວດີແລ້ວ ບໍ່ເປັນຄົນຂີ້ໂອ້ຂີ້ຄຸຍ ແຕ່ວ່າມີທຳຢູ່ໃນຕົວແລ້ວກໍຊິໂອ້ເນາະ ທຳບໍ່ແມ່ນຂອງອວດໂອ້ ແຕ່ວ່າທຳມະທຳໂມນີ້ບໍ່ເປັນອວດໂອ້ ພະພຸດທະເຈົ້າເພິ່ນກໍສອນ ບໍ່ໃຫ້ອວດໂອ້ ທຳບໍ່ແມ່ນຂອງໄປໂອ້ອວດ ມີທຳແລ້ວ ມີທຳຢູ່ໃນໃຈແລ້ວກໍເປັນອາຫານໃຈ ເປັນ າຍລູກສາວຜູ້ປະເສີດເນາະ ອາໄສເຈົ້າພຸດ ພະພຸດ ພະທຳ ມີກິນບໍ່ໝົດຈັກເທື່ອເນາະ.